ດຽວນີ້ກະ 3 ໂມງຕອນສວຍ ພວກເຮົາກະຍ່າງຢູ່ແຖວສີລຳດວນ ຊິຊອກອັນນ່າ ຫາແນວກິນເນາະ ບໍ່ຖ້າຊອກຍາກແລ້ວເພິ່ນ ມີຫຼາຍຮ້ານ ຕ່າງຍ່າງເລາະ ເອັກຊີໄຊ ເອັກຊີໄຊຕະຫຼອດນະ ດຽວນີ້ນະ. ຫອມຫຍັງ? ຮະ? ຫອມເນາະ. You think other side? ໂອ້ Wanna try it out? ຫອມບາບີຄິວ. Yeah. Wanna go check it out? It came from there? ປີ້ງ barbecue. It came from there? Is it? ຢ້ານບໍ່ແມ່ນບ້ານຄົນບໍ່? I don't know how big that. Oh, that's Chinese. Chinese writing. Smells good though. ໄປເບິ່ງບໍ່? ໄປ let's go. ອ່ານວ່າຈັ່ງໃດເນາະນີ້? Follow the smell ຫວາ? ໂອ້ ເບິ່ງເພິ່ນ ເຂົາເຈົ້າກຳລັງແປງເຮືອນນີ້ຕິ. This what we smell right here. ສະບາຍດີ ສະບາຍດີ. ໂອ້ ມີກິ່ນຫອມມາແຕ່ທາງພຸ້ນ. ຂາຍຫຍັງນໍນີ້? ຂາຍປີ້ງ ຂາຍປີ້ງ. ໂອ້ ຍັງ ຕຳອີກແລ້ວນະ. ແມ່ນ. ແລ້ວມີເຂົ້າໜຽວຢູ່ບໍ່? ມີ. ໂອ້ ມີເບິດຢູ່. ເບິ່ງດູ ຂໍເບິ່ງແດ່ເດີ. ໂອ້ ແມ່ນ. ໂອ້ ກິນອັນນັ້ນນະ. ນີ້ ເຂົາເຈົ້າມາຝາກປີ້ງ. ໂອ້ຍ ປີ້ງ ບໍ່ໄດ້ຂາຍເລີຍ. ຫອມອັນນັ້ນແຫຼະ. ອັນປີ້ງເທົ່າໃດນີ້ນະ? ໄມ້ໜຶ່ງ 5,000. ໄມ້ໜຶ່ງ 5,000. ໂອ້ ເອົາເນາະ. ເຢະ. ເພິ່ນກໍມີ ໂອ້ ປີ້ງກົ້ນ. ມາ ອັນນີ້ມາເຮົາຈັບ. ປີ້ງຫົວໃຈ ປີ້ງໄຂ່ໄກ່ ປີ້ງຕີນ ປີ້ງປີກໄກ່. ອັນນີ້ຊິເປັນນົມໝູເນາະ. ແມ່ນ. ອັນນີ້ຊິເປັນເອັນແມ່ນບໍ່? ເອັນງົວ ເອັນງົວ. ເອົາຫຍັງ? Let's get ນີ້ເຮົາມັກອັນນັ້ນເດ້ ຢາກອັນ They get some ມີຕຳອີ່ຫຍັງຊັ້ນ? ມີຕຳ ມີແຕ່ຕຳບັກຫຸ່ງ. ໂອ້ ຕຳບັກຫຸ່ງບໍ່? ຕຳບັກຫຸ່ງ ຕຳບັກຫຸ່ງບໍ່ເຜັດແລ້ວບໍ່? ໄດ້. ກັບເຂົ້າ ເຂົ້າໜຽວ ເຂົ້າໜຽວວາງ 10 ພັນ. ກິນຢູ່ນີ້ບໍ່? ກິນຢູ່ນີ້ແຫຼະ ມີໂຕະ ໂອເຄ ກິນມາ. ເອົາ ຈະຢູ່ໃນ Just pick whatever you want. You eat hearts? Yeah. Huh? How about gizzard? Yeah, let's try all. Let's try every single one. ໂອເຄ ເອົາຕີນເອົາບໍ່? I eat some last night ບໍ່ເອົາດອກຕີນ. ບໍ່ເນາະ. ເອົາແຕ່ some meat ເອົາແຕ່ ຄັນມີຊີ້ນ ມີມັກຊີ້ນງົວຢູ່ຫວາ? ເອັນງົວ. ເອັນບໍ່? ນົມໝູ. ນົມໝູ ຄັນມັກເຮົາບໍ່ກິນອັນນີ້ນະ. ນົມໝູ. You don't wanna eat it? I eat ນີ້ ໄຕໄກ່ ຫົວໃຈ ກົ້ນນີ້ເຮົາກໍບໍ່ປານໃດກົ້ນນະ. ອີ່ຫຍັງນີ້? ນົມໝູໂຕນີ້. ນົມໝູ. Okay, grab two of this. You not gonna eat this? No. Okay, grab, try. ເຮົາເປັນຄົນກິນບໍ່ຫຼາຍຢູ່ແລ້ວ. ແມ່ນບໍ່? ກິນໄວແລ້ວ ບໍ່ຄົນບໍ່ຫຼາຍ. ເອີ ຄັນມາແຕ່ໃສ? ມາທ່ຽວ ທ່ຽວ ທ່ຽວ. ແມ່ນແຫຼະ ມາທ່ຽວ ມາຫຼິ້ນບຸນທາດຫຼວງ. ເອີ ຜູ້ໃດກໍມາຫຼິ້ນບຸນທາດຫຼວງຫຼາຍໆເນາະ. ແມ່ນ. ມາແຕ່ຕ່າງປະເທດກໍຫຼາຍ. ສ່ວນຫຼາຍຕ່າງປະເທດມັກມາຫຼິ້ນ. ອັນປ້າຍຢູ່ນອກຫັ້ນເປັນຮ້ານເຈົ້າບໍ່? ບໍ່ ເປັນຮ້ານຈີນທັງລຸ່ມ. ໂອ້ ຮ້ານຈີນທັງລຸ່ມ. ເພິ່ນເປັນຮ້ານອີ່ຫຍັງຫັ້ນນະ? ມັນເປັນແບບຈຸ່ມ ຄ້າຍໆປີ້ງ ຈຸ່ມແບບທີ່ວ່າເປັນໜ້າໝາກເຜັດອີ່ຫຍັງຫັ້ນນະ ເປັນໜ້າໝາກເຜັດ ຄ້າຍໆຄືຈຸ່ມ. ແລ້ວກໍຈຸ່ມ ເອົາຊີ້ນຈຸ່ມໃສ່ ຊີ້ນຈຸ່ມອີ່ຫຍັງຫັ້ນນະ. ໂອ້ like a hot pot. ແບບເພິ່ນເອີ້ນຈຸ່ມຈີນເນາະ. ເອີ ຈຸ່ມຈີນ. ໄປຢູ່ລຸ່ມໆພຸ້ນ ກາຍອັນນັ້ນລົງໄປ ຄວາມເໝັນລົງໄປ. ອັນຮ້ານເຈົ້ານີ້ ຊື່ຮ້ານຊື່ຫຍັງນີ້? ຊື່ຈູ. ຮັນຈູ. ໂອ້ ເຈົ້າກໍຄົນຈີນບໍ່? ເຮົາວ່າຄົນລາວ. ຄົນລາວເນາະ. ໂສດຈີນຊື່ໆ ແຕ່ເວົ້າຈີນບໍ່ເປັນ. ໂອ້ ແລ້ວມາຢູ່ລາວຫຼາຍປີເນາະ? ບໍ່ແມ່ນມາຢູ່ລາວຫຼາຍປີ ຕັ້ງເກີດຢູ່ລາວເລີຍ. ໂອ້ ພໍ່ຈີນ ພໍ່ເປັນຈີນ ແມ່ເປັນລາວ. ໂອ້ ພໍ່ເປັນຈີນ ແມ່ເປັນລາວ. ລ້າງມືຢູ່ຫວາ? ມືກໍບໍ່ລ້າງ. ເກີດຢູ່ລາວ ເກີດຢູ່ບ້ານນີ້ບໍ່? ແມ່ນ ບໍ່ ເກີດຢູ່ໜອງດ້ວງ. ໜອງດ້ວງ. ແຕ່ມາເອົາຜົວຢູ່ບ້ານນີ້. ເອົາຜົວຢູ່ບ້ານນີ້ ບ້ານອີ່ຫຍັງບ້ານນີ້? ບ້ານສີດຳດວນ. ສີດຳດວນ. ໂອ້ ອັນນີ້ກໍປີ້ງຂາຍຄືກັນບໍ່? ບໍ່ ອັນນັ້ນເຂົາເຈົ້າມາຝາກປີ້ງ. ເດັກນ້ອຍເຂົາມາຝາກປີ້ງ ເຂົາຈະກິນນຳເຂົ້າ. ໂອ້ ນັ່ງເລີຍ. ໂອເຄ. ອັນ ເຈົ້າຂາຍປີ້ງອັນນີ້ລະ ເຈົ້າຂາຍອີ່ຫຍັງແດ່ນີ້? ແບບ ເຮົາຂາຍແຕ່ ຂາຍແຕ່ປີ້ງບໍ່? ເຮົາໄປວຽກມາແລ້ວ ເຂົາມາເປີດຮ້ານຂາຍເບຍ ຂາຍຫຍັງຫຼິ້ນຢູ່ໃນເຮືອນນີ້ແຫຼະ. ໂອ້ ຮ້ານເປັນເລາະ. ທຳມະດາເປັນເລາະ. ບໍ່ມີວຽກກໍເປັນເລາະ. ວ່າອັນນີ້ມາແລ້ວນະ ກໍເລີຍວ່າບໍ່ຢາກໄປເລາະ ເລີຍມາຂາຍເຄື່ອງ. ໄດ້ເງິນແຫຼະ. ໄປວຽກມາແລ້ວກໍມາຂາຍເຄື່ອງ. ໄປເລາະນີ້ ອັນ ໄດ້ຈ່າຍເງິນໄດ໋ ໄປເລາະນະ. ໄປເລາະນີ້ໄດ້ຈ່າຍເງິນ ໄປເລາະກິນເບຍນຳໝູ່ນຳຄູ່ກໍໄດ້ຈ່າຍເງິນ. ເຮັດແບບນີ້ໄດ້ເງິນ. ໄດ້ເງິນ ພໍໄດ້ຊື້ໃຫ້ລູກກິນ. ຈະເປີດມາດົນແລ້ວບໍ່ ອັນນີ້ນີ້ນະ? ເຮັດມາດົນແລ້ວບໍ່? ກໍເຮົາເປີດໄດ້ 5-6 ເດືອນ. 5-6 ເດືອນ. 7 ເດືອນ. ເຮັດແບບທຸລະກິດແບບນີ້ກະພໍໂອເຄຢູ່ຕິເນາະ? ໄດ້ດີບໍ່? ກໍພໍໄປພໍມາ. ກໍທຳມະດາ ແຕ່ວ່າໂອເຄ ກະດີກວ່າເຮົາໄປເລາະ. ເຮົານັ່ງຢູ່ບ້ານເຮົາ ເຮົາເຝົ້າບ້ານເຝົ້າຫຍັງ. ເພາະວ່າເຮົາຢາກຮູ້ແບບ ສົມມຸດວ່າຄົນມາຢູ່ປະເທດລາວຫັ້ນນະ ວິທີໃດເພິ່ນຈັ່ງຊິຢູ່ລອດອີ່ຫຍັງຫັ້ນນະ. ລອດ. ສ່ວນຫຼາຍເຂົາເຈົ້າເປີດຮ້ານອາຫານ ຮ້ານຫຍັງ ເຂົາລອດຢູ່ ຄັນແມ່ນໄດ້ຂາຍເດ້ລະ. ຢູ່ລອດເນາະ. ຄັນແມ່ນ ຄັນບໍ່ໄດ້ຂາຍກໍຢູ່ບໍ່ລອດຄືກັນ. ຄັນວ່າສົມມຸດວ່າເຮົາບໍ່ໄດ້ເຮັດຮ້ານອາຫານນີ້ນະ ເຮົາໄປເຮັດວຽກນີ້ນະ ກະວ່າເງິນເດືອນເທົ່າໃດຈັ່ງຢູ່ລອດຢູ່ປະເທດລາວນີ້ນະ? ປະເທດລາວຫວາ? ເງິນເດືອນນະ. ຖ້າເງິນເດືອນ ມັນກໍຕາມໜ້າວຽກເນາະ ມັນກໍຕາມໜ້າວຽກ. ໂອ້ ເຮົາກໍບໍ່ຮູ້ຄືກັນ. ຄັນສົມມຸດວ່າເງິນເດືອນອັນນ່າ 10 ລ້ານນີ້ ກຸ້ມກິນບໍ່? ຢູ່ລອດເນາະ. ເພາະ 10 ລ້ານກໍຕົກມາເປັນ 400 ປາຍໂດລາ. ແມ່ນ 10 ລ້ານກໍຕົກ 400 ແມ່ນ. 10 ລ້ານນີ້ແປວ່າຢູ່ສະບາຍບໍ່? 10 ລ້ານກະ ມັນກໍບໍ່ຢູ່ສະບາຍດອກ ມັນກໍພໍໄປພໍມາໄດ້. ພໍໄປພໍມາໄດ້ເນາະ. ຈັກໜ້ອຍເດີ. ກິນນີ້ກະ ເອົານີ້ໄປກິນກ່ອນ. ຕຳບັກຫຸ່ງເຜັດໆບໍ່? ຄຳເອົາເຜັດບໍ່? ບໍ່ເຜັດປານໃດ. ອັນ ສອງຄົນນີ້ແມ່ນມາຫຼິ້ນ. ຜົວກັບເມຍຕິ? ບໍ່. ມາສອງຄົນນີ້ແຫຼະ ມາເຊົ່າ. ມາຜົວມາເມຍນັ້ນຕິ? ບໍ່ ບໍ່. ມາພັກຢູ່ໃສ? ໂຮງແຮມໂຕນີ້ບໍ່? ຂ້ອຍພັກຢູ່ໂຊກໄຊພອນນີ້. ລາວກໍພັກຢູ່ນຳກັນ ຫາກລາວຫັ້ນຄົນຢູ່ລາວນີ້ແຫຼະ. ຢູ່ລາວ. ລາວຍ້າຍມາຢູ່ລາວນີ້. ເອົາເມຍຢູ່ລາວ? ບໍ່ ລາວບໍ່ໄດ້ເອົາເມຍ ລາວມີແຕ່ຂ້ອຍມາຢາມ. ມາຢາມພີ່ນ້ອງ. ມາຢາມມາຫຼິ້ນມາເບິ່ງບ້ານເຮົານີ້ແຫຼະ. ອັນນີ້ກໍຊິເປັນບ້ານເພິ່ນເນາະ ແລ້ວກໍເນເບີ ເບິ່ງເນເບີ ບ້ານເນເບີ ໂອ້ ງາມ. ເຫັນບໍ່ ແບບເພິ່ນ ອັນ ມີບ້ານຢູ່ ມີທຸລະກິດ you know ຢູ່ແບບສະບາຍ you know. ຮະ? 10 ພັນ. ເອີ ບໍ່ຄຳ ໄດ້ອີຕົວມັນຢູ່ເລື່ອງມັກຈວງຕໍ່ ຮະ? ເວົ້າກັບລູກສິດນະ. ມັນຈຸກໄວ້. ໂອ້ ພວກເຈົ້າແລ່ນ. ໂອ້ ເຮົາຢາກຕົກ ເຮົາຢາກມີຜູ້ສາວເວີຍ. ຮະ? ເຮົານີ້ ເຈົ້ານະ ຍັງໜ້ອຍຢູ່ເດ້ຄຳ. ແລ້ວກິນເຂົ້າກັບໃຜຫັ້ນ? ກິນເຂົ້າກັບໃຜ? ກິນກັບໂຈ້ເລີຍ ຢູທູບໂຈ້. ກິນກັບລຸງໂຈ້. ໂອ້ ໂອ້ ສະບາຍດີ. ເນາະ. ສະບາຍດີລຸງໂຈ້. ຄິດຮອດ ຄິດຮອດ ບໍ່ໄດ້ໄປບ້ານເຫິງແລ້ວ. ຮູ້ສຶກຄິດຮອດ. ໂທມາຫາ ຮູ້ສຶກສາມສີ່ສິ່ງໂທມາຫາ. ຄົນບ້ານນອກ ຄົນບ້ານນອກ ຄົນຢູ່ບ້ານນອກ. ຈະເຮັດຫຍັງຫັ້ນລະ? ຫຶ? ຫຍັງຄັບ? ຈະເຮັດວຽກຫຍັງຄືດົນແທ້? ໂອ້ ເຈົ້າຊິມາເຮັດອັນເລື່ອງຜີ ບໍ່ໄດ້ມາເຮັດຊ້ຳ. ໂອ້ຍ ຂໍໂທດເດີ ອ້າຍຊື້ຂະໜົມໄປໃຫ້ກິນດອກເດີ. ຄັນອ້າຍກັບ ອ້າຍຊິຊື້ຂະໜົມໃຫ້ກິນ. ດຽວບຸນທາດຫຼວງພຸ້ນເຈົ້າມາ. ແມ່ນໆ ອ້າຍມາບຸນທາດຫຼວງມາເບິ່ງເດ້. ເດືອນ 5 ພຸ້ນນະ ມື້ອື່ນເຮົາໄປບຸນທາດຫຼວງເດ້. ແຕ່ວ່າມື້ອື່ນເຮົາໄປບຸນທາດຫຼວງເດ້ນີ້ ບໍ່ຢູ່ເດ້ນີ້. ພໍ່ຄຳ ມັນຢາກໄປນຳເຈົ້າເວີຍ ຢາກໄປນຳເວີຍ ບໍ່ມີລົດໄປ ບໍ່ມີລົດໄປ. ອໍ ມັນຍາກ ຢາກໄປນຳຢູ່ ຈັກໜ່ອຍແມ່ເຈົ້າຊິໃຫ້. ອ້າຍມາຢູ່ເຫິງເດ້ ອ້າຍບໍ່ໄດ້ມາຢູ່ມື້ດຽວເດ້ ອ້າຍມາຢູ່. ເຮົາກໍຢາກໄປນຳ ແມ່ເຮົາບໍ່ໃຫ້ ແມ່ເຮົາບໍ່ພາໄປ. ໃສ່ຈັກໜ່ວຍບັກເຜັດ? ໜຶ່ງໜ່ວຍ. ໜຶ່ງໜ່ວຍ. ໂອ້ ບອກໜຶ່ງໜ່ວຍເດ້ ກໍໜຶ່ງໜ່ວຍໂລດແຫຼະ. ໃສ່ໜຶ່ງໜ່ວຍ. ບໍ່ບອກໃສ່ຫຼາຍໆໜ່ວຍໂລດ ຈັ່ງແຊບ. ເພິ່ນກິນເຜັດບໍ່ໄດ້ເດ້ເນາະ. ຄຳ ບໍ່ມັກກິນເຜັດເນາະ. ຫຍັງຄັບ? ເຮົານີ້ມັກເຜັດເຮົາ. ແມ່ນ ເຮົາກໍມັກເຜັດໆ ບໍ່ໃສ່ນ້ຳຕານ ແຊບ. ບໍ່ເຜັດບໍ່ແຊບເນາະ ແບບເພິ່ນເວົ້າ. ຕຳບໍ່ເຜັດ ມັນເອົາແຕ່ຜູ້ມັກ. ເຮົາຫັ້ນບໍ່ມັກດອກ ໃສ່ບັກເຜັດໜ່ວຍດຽວບໍ່ກິນຊະ. ນອກຈາກຫິວເຂົ້າແທ້ໆຈັ່ງກິນ. ໂອ້ ລາວມາຢູ່ລາວ ລາວຢູ່ໃສ? ຢູ່ບ້ານນາທ່າງ່ອນ. ບ້ານທ່າງ່ອນ. ບ້ານທ່າງ່ອນ ກໍບໍ່ໄກເນາະ ບ້ານທ່າງ່ອນໃກ້ໆນີ້ເນາະ. ພວກຢູ່ບ້ານທ່າງ່ອນນີ້ ພວກນີ້ນີ້ມັກນະ. ມັກມ່ວນ. ໃຜເວົ້າໃຜ? ມື້ອື່ນໄປ ມື້ອື່ນ ມື້ອື່ນຊິໄປ ມື້ອື່ນ ໄປກັບມື້ອື່ນມັນໄປບຸນທາດຫຼວງ. ບັກໄກ່ ບັກໄກ່ ມີເບິ່ງເນາະ ມີເບິ່ງເນາະ ມັນແອບເອົາ ແອບເອົາເງິນນີ້ແຫຼະ ໃຫຍ່ເນາະ ເຈົ້າຂອງແບບ ແອບ ບໍ່ຟັງໃຫ້ເບິ່ງ ພໍດີ 100,000 ເນາະ. ຄ່າແທັກຊີກໍແມ່ນບໍ່? ເອີ 100,000 ເນາະ. ໂອເຄ ມື້ນີ້ພວກເຮົາກໍສັ່ງປີ້ງໄຕໄກ່ ສັ່ງປີ້ງກິນເນາະ. ແຊບຫຼາຍ ແລ້ວຕຳບັກຫຸ່ງຂອງເພິ່ນກໍແຊບ. Let's go. ຂອບໃຈເດີ. ໂອເຄ ຂອບໃຈ. ແຊບຫຼາຍອາຫານມື້ນີ້ ແຊບ. ໂອເຄ ບາຍບາຍ. ພວກເຮົາກໍບໍ່ໄດ້ໄປໄກ ໄປກິນອາຫານ ບໍ່ວ່າຈະເປັນອາຫານເຊົ້າ ອາຫານສວຍ ອາຫານແລງ ຢູ່ອ້ອມແອ້ມແຖວນີ້ມີຫຼາຍຮ້ານ. ບັດນີ້ພວກເຮົາກໍຊິໄດ້ພາກັນຍ່າງຕໍ່. ມາລາວນີ້ຍ່າງຫຼາຍເນາະ. ເອັກເຊີໄຊ ເອີ ເອັກເຊີໄຊໄປນຳ. ເພາະວ່າຢູ່ດີກິນດີເດ້. ຢູ່ດີກິນດີກໍຕ້ອງໄດ້ເອັກຊີໄຊແລ້ວເວີຍ. ຍ່າງມາຮອດບ້ານໂພນສະອາດ. ສະບາຍດີ. ຊິພາກັນໄປໃສ? ວ່າຊິອອກໄປເຮືອນຍ່າ. ອອກໄປເຮືອນຍ່າ. ມື້ນີ້ ໄປ Welcome Back Laos ກໍໄດ້ມາເຈີສະຫວັນບ້ານເຮົາ. ໂດຍ. ເພິ່ນກໍເລີຍຕິດຕາມກັນເນາະ. ໂດຍ Subscribe ໃຫ້ກັນ. ແມ່ນ ເຮົາໄດ້ຕິດຕາມເພິ່ນ ເພິ່ນກໍໄດ້ຕິດຕາມເຮົາ. ໂດຍ. ຊ່ອງສະຫວັນບ້ານເຮົານີ້ ເພິ່ນກໍ ຊ່ອຍກັນ ເພິ່ນກໍຍັງອີກດົນຢູ່ເນາະ. ດົນ ແຕ່ວ່າກໍຈະພະຍາຍາມ ແຕ່ຍັງບໍ່ຍອມແພ້. ຍັງບໍ່ຍອມແພ້. ສູ້ໄປໂລດ. ໂດຍ. ເຮັດໄປເລື້ອຍໆ ສູ້ໄປໂລດ. ມັນກໍບໍ່ໄດ້ ຄຳນີ້ກໍບໍ່ຍອມແພ້ຄືກັນ ເພິ່ນກໍຍັງສູ້ແຕ່ລະມື້ນີ້. ມີມື້ໜຶ່ງເພິ່ນກໍຊິໄດ້ສຳເລັດ ແລ້ວກໍສະຫວັນບ້ານເຮົານີ້ຄືກັນ ມີມື້ໜຶ່ງເພິ່ນກໍຊິໄດ້ສຳເລັດ ຄັນເຮົາບໍ່ຍອມ. ບໍ່ຍອມ. ຕ້ອງສູ້ໄປຕໍ່ນະ. ແມ່ນ ຕ້ອງສູ້ໄປຕໍ່. ໄປ ຄ່ອຍເຮັດເນາະ. ກັບພີ່ນ້ອງ ພໍ່ແມ່ພີ່ນ້ອງກໍຕິດຕາມເພິ່ນແດ່ເດີ ສະຫວັນບ້ານເຮົາເນາະ. ໂດຍ. ອັນນີ້ກໍຕ້ອງໄດ້ຝາກນຳ ອັນພໍ່ແມ່ພີ່ນ້ອງ ແລ້ວຄ່ອຍກົດ ແລ້ວກໍຄ່ອຍໄດ້ເປັນກຳລັງໃຈໃຫ້ເນາະ ເທື່ອສິ່ງ ເທື່ອລະກ້າວ ເທື່ອລະກ້າວ. ເພິ່ນກໍ ຂອບໃຈຫຼາຍໆ ແມ່ນຂອບໃຈອ້າຍໂຈ້ແລ້ວເນາະ ທີ່ເພິ່ນຄອຍສະໜັບສະໜູນ ທີ່ຄອຍຢູ່ເບື້ອງຫຼັງເຮົາ. ແມ່ນໆ ໄດ້ຄົນຕິດຕາມນ້ອຍຫຼືຫຼາຍກໍຂຶ້ນກັບເພິ່ນ. ແມ່ນ. ຕ້ອງຂອບໃຈລາວຫຼາຍໆ. ແມ່ນໆ ເພິ່ນມີ FC ຫຼາຍເດ້. ແມ່ນ. ເພິ່ນກໍຊິພະຍາຍາມນີ້ແຫຼະ ເພາະວ່າອັນ YouTube ກໍຍັງບໍ່ທັນມີລາຍໄດ້ເດ້ເນາະ ກໍຊິໃຊ້ເວລາອີກດົນຢູ່. ໂດຍ. ຄັນໄດ້ກໍຊິດີເນາະ ເພາະວ່າຢູ່ປະເທດລາວ ເພິ່ນກໍໄດ້ເທກແຄລູກເນາະ. ແມ່ນ. ເຮົາ ບໍ່ແມ່ນເຮົາເຮັດ ບັດນີ້ພັດຫຼັກໆ ແລ້ວແມ່ນເຮົາເບິ່ງ ເອົາຮັບລູກໄປສົ່ງລູກໄປໂຮງຮຽນ ແລ້ວກໍໄປຊ່ອຍວຽກຢູ່ເຮືອນຍ່າ ແລ້ວກໍວຽກ ແລ້ວກໍເຮົາກໍເຮັດວຽກອີກໜ້ອຍໜຶ່ງ. ເຮັດວຽກຕັ້ງວ່າບໍ່ແມ່ນເປັນສາມຈອບພຸ້ນຫວາ. ດີເນາະ. ລ້ຽງລູກນຳ ສົ່ງລູກ ຮັບລູກໂຮງຮຽນ. ແມ່ນ. ບ້ານນີ້ກໍ ບ້ານຂອງສາວພອນເນາະ. ແມ່ນໆ. ຊ່ອງສະຫວັນບ້ານເຮົາ. ແມ່ນ. ນີ້ໄອ້ໂຈຂ້າງໆນີ້ກໍຍັງເປັນຫ້ອງແຖວ. ຫ້ອງແຖວເພິ່ນເນາະ. ກໍມີຄົນມາຄອມເມັນໃຫ້ຢູ່ເດ້ວ່າ ອັນນ່າ ບ້ານພັກນີ້ມີເຊົ່າຈັ່ງໃດອີ່ຫຍັງຈັ່ງໃດ. ເດືອນເທົ່າໃດນີ້? ອັນນີ້ເປັນເດືອນໜຶ່ງ 4,000. ເດືອນໜຶ່ງ 4,000 ບາດ. ບາດ. 100 ປາຍໂດລາ. ພີ່ນ້ອງໂຈ ພີ່ນ້ອງໂຈ ແມ່ນ. ດີເລີຍ ໄດ້ມາເຈີກັນເນາະ. ໂດຍ. ມາເຈີກັນກໍ Subscribe ໃຫ້ກັນ. ແມ່ນ. ຊ່ອຍກັນ ຊ່ອຍເຫຼືອກັນ. ຄົນເຮົາກໍມີແຕ່ເທົ່ານີ້ແຫຼະເນາະ. ເຮົາຊ່ອຍຫຼາຍສິ່ງຫຼາຍຢ່າງບໍ່ໄດ້ ເຮົາຊ່ອຍເລັກໆນ້ອຍໆ ແຕ່ວ່າກໍໄດ້ ແຕ່ເພິ່ນຫັ້ນຮູ້ເລີຍວ່າເພິ່ນຊ່ອຍເຮົາຕະຫຼອດ. ກໍບໍ່ເປັນຫຍັງ. ໂດຍ ອັນນີ້ໂທລະສັບນີ້ກໍເປັນເພິ່ນຊື້ໃຫ້ ຢາກໃຫ້ເຮົາເຮັດ YouTube. ຕະກີ້ເຮົາໃຊ້ໂທລະສັບແບບທຳມະດາ ເຮັດຫຍັງບໍ່ໄດ້ເນາະ ຢູ່ເນາະ. ລອງໃຊ້ໂທລະສັບໂຕນີ້ລະ ນ້ອງຈະຖ່າຍແຈ້ງກ່ອນ ຊັດກວ່າ ນ້ອງຖ່າຍງ່າຍ ມັນບໍ່ສັ່ນ ກໍເລີຍລົງທຶນມາໃຫ້ເພິ່ນນຳສະເໜີ. ຈັ່ງແຈ້ງຫຍັງ? ໂດຍ. ສີແຈ້ງ ແຈ້ງຢູ່. ນະ ເອົາໃຈໃສ່ ເຮັດໄປເລື້ອຍໆຫັ້ນລະ. ໂດຍ. ເນາະ. ໂດຍ. ເຮັດໄປເລື້ອຍໆ. ເຈີກັນເດີ ສາວພອນ ສະຫວັນບ້ານເຮົາ. ໂດຍ. ໄປກ່ອນ. ບາຍບາຍ. ບາຍບາຍ. ນີ້ກໍຊິໄດ້ພາກັນອອກໄປຍ່າງຕໍ່ລະ. ວິດີໂອນີ້ເຮົາກໍຊິຈົບໄວ້ສ່ຳນີ້ເນາະ. ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.